ນບໍ່ໄດ້ເຮັດໄຮ່ເຮັດນາບໍ່? ເຮັດຢູ່ ແຕ່ ເຮັດ ມີແຕ່ຜູ້ດຽວເຮັດ ມີແຕ່ເມຍເຮັດ ຜົວບໍ່ໄດ້ເຮັດ ຂີ້ຄ້ານ ເຈົ້າຢູ່ທົດກໍເຈົ້າໄດ້ ເປັນເຮືອນເຈົ້າບໍ່ຢູ່ກໍຢ່າແລ້ວ ແນວນັ້ນຜົວເວົ້າ. ຜົວເຂົາເວົ້າວ່າ ຄັນເຈົ້າຢູ່ໄດ້ເຈົ້າກໍຢູ່ໂລດ ຄັນເຈົ້າຢູ່ບໍ່ໄດ້ເຈົ້າກໍເມືອເຮືອນແມ່ເຈົ້ານະ. ນີ້ເດ້ ແບບໄຮ່ລາວກໍບໍ່ໄດ້ເຮັດ ເຮັດນຳຂ້ອຍເດ້ ເຮັດໃຫ້ຂ້ອຍຢູ່ຜູ້ດຽວ. ບໍ່ເມືອ ຖ້າວ່າຢາກຢູ່ນຳກັນນີ້ກໍໃຫ້ມາຢູ່ພີ້. ໂດຍ. ຫຼັງໃດເຮືອນເຈົ້ານະ? ຫຼັງສີຂາວນີ້ບໍ່? ແມ່ນ. ລ້ຽວໄປເລີຍເນາະ. ຍັງບໍ່ໄດ້ບອກພໍ່ບອກແມ່ແຕ່ວ່າ ເພິ່ນຍັງບໍ່ໄດ້ບອກ ເພິ່ນຍັງບໍ່ຮູ້ຊ້ຳ. ອ້າວ ພໍ່ແມ່ຊິຮູ້ສຶກແນວໃດ ຊິຕົກໃຈແນວໃດພີ່ນ້ອງເນາະ. ອັນນີ້ບໍ່ ຫຼັງນີ້ບໍ່? ເມື່ອລູກເຮົາໄປຢູ່ນຳເພິ່ນແລ້ວເນາະ ໂດນເພິ່ນຂັບໄສໄລ່ສົ່ງແບບນີ້ ຄວາມຮູ້ສຶກຂອງຄົນຜູ້ເປັນພໍ່ເປັນແມ່ນີ້ ຈັກຊິສ່ຳໃດພີ່ນ້ອງເນາະ. ໄປ ໄປ ລົງໄປເບິ່ງນຳກັນພີ່ນ້ອງເນາະ. ເອົາ ໄປ ໄປ ປິດແລ້ວລະ. ຮອດລະພີ່ນ້ອງເນາະ. ໂອ້ ເພິ່ນຊິຮອດ ໄກ ໄກຫຼາຍ. ງຽບແທ້ ເປັນຄົນເຮືອນບໍ່? ໄມ້ໃຫ້ແດ່ ອັນນີ້ບາດໜຶ່ງ. ພໍ່ແມ່ມາຊິບໍ່ຕື່ນແລ້ວບໍ່ຊະ? ເອົາ ສະບາຍດີປ້າລຸງເພິ່ນແດ່ເນາະ. ສະບາຍດີຈ້ະ. ສະບາຍດີ. ສະບາຍດີ. ໂດຍ ເອົາ ຍັງຢູ່ກັບນ້ອງ ບໍ່ແມ່ນບໍ່ນະ? ແມ່ຂ້ອຍ. ແມ່ມາແລ້ວພຸ້ນ ມາແລ້ວເນາະ. ໂດຍ. ເພິ່ນກໍຍັງບໍ່ໄດ້ບອກພໍ່ບອກແມ່ເດ້ພີ່ນ້ອງເນາະ. ບໍ່ເຄີຍແບບວ່າຜິດກັນກັບພໍ່ປູ່ແມ່ຍ່ານີ້ ນີ້ລາວກໍຕົກໃຈ ລາວກໍໄດ້. ແມ່ນບໍ່ ຜູ້ນີ້ບໍ່ແມ່ເຈົ້າ? ຜູ້ນີ້ລະແມ່ຂ້ອຍ. ສະບາຍດີແມ່ເອີຍ. ສະບາຍດີເດີແມ່ເດີ. ເອີຍ ໂດຍ. ກ້ອງກໍຄືເຫຼືອງແທ້ອັນນີ້. ໂອເຄ ສະຫວັດດີແມ່ເດີ. ສະຫວັດດີແມ່ເດີ. ລາວຕຳໃຈແຫຼະ. ເນາະ ຊິວ່າແນວໃດເຮົາກໍໄດ້. ຄືເຮົາໄປເຫັນນ້ອງເພິ່ນຢືນຢູ່ລິມທາງ ເຮົາເພິ່ນມາແຕ່ເຊໂນ ແລ້ວເຫັນນ້ອງເພິ່ນຢືນໄຫ້ຢູ່ຄົນດຽວ ເຮົາກໍເລີຍເຂົ້າມາຖາມ ແລ້ວກໍເຫັນເພິ່ນວ່າແມ່ຍ່າໄລ່ອອກຈາກບ້ານວ່າຊັ້ນ. ກໍເລີຍ ອາສາມາສົ່ງເພິ່ນ. ຜູ້ເປັນແມ່ກໍບໍ່ໄດ້ຮູ້ບໍ່ແມ່ລູກ ຈັ່ງຊີ້? ບໍ່ ແມ່ກໍບໍ່ຮູ້ ໂທລະສັບກໍຜົວບໍ່ໄດ້ໃຫ້ ເຂົາໄປໃຫ້ໂທແມ່ ພໍ່ແມ່. ໂທລະສັບທາງພຸ້ນ. ທາງຜົວເດ້. ຜົວບໍ່ໃຫ້ຈັບໂທລະສັບເລີຍ. ເອີ. ເອົ້າ ເນາະ. ເປັນຫຍັງຄືເພິ່ນບໍ່ໃຫ້ໂທຫາ ຕິດຕໍ່ຫາເພິ່ນຈັງເນາະ? ແບບວ່າຕັດຄວາມອິດສະຫຼະຂອງເປັນໂຕເພິ່ນອອກເລີຍນະ ອັນນີ້ເນາະ. ເຂົາຕັດເລີຍ ເຂົາບໍ່ຢາກເອົາ ເຂົາບໍ່ຢາກໄດ້ແບບນີ້ແຫຼະ. ຕັ້ງແຕ່ລູກຫຼານເຈົ້າເກີດມານີ້ ໄປຢ້ຽມເທື່ອໜຶ່ງເນາະເຈົ້າເນາະ? ເທື່ອໜຶ່ງເຮົາໄປແລ້ວ ແຕ່ລູກນະບໍ່ເຄີຍມາເຮືອນ. ລູກມັນເກີດລູກລະເຮົາໄປ ແລ້ວກໍລູກລະ ເຂົາແບບເຂົາບໍ່ຢາກໄດ້ແມ່ ເຂົາຈະໄດ້ແຕ່ລູກມັນ ເຂົາຈະໄດ້ແຕ່ລູກ ມັນເມືອແລ້ວ ເມືອເທື່ອໜຶ່ງແລ້ວ ເຮົາໃຫ້ເມືອຄືນອີກ. ເມືອເລີຍວ່າ ແມ່ຍ່າເຂົາມາແຕ່ບ້ານເດ້ ໄດ້ຮັບຂໍລູກເຂີຍເຮົາໄດ້ໃຫ້ເມືອເລີຍ ໄປຫາເມືອເລີຍ ເຈົ້າເມືອເລີຍ. ເຮັດຫຍັງລູກເອີຍ ເຂົາກໍເມຍໄປຫາ ໃຫ້ເມຍໄປຫາ ເຂົາກໍໃຫ້ເມຍໄປຫາ ຫາຢູ່ໃສ? ຄັນພໍ່ແມ່ໄດ້ໃຄແດ່ເນາະລູກເນາະ ໄປສົ່ງໃຫ້ເຂົາ. ໃຫ້ເມຍນີ້ຫາເຂົ້າໄປໃຫ້ຜູ້ເປັນຜົວນັ້ນ. ໄປຫາເຂົ້າ ຊິໄປຫານັ້ນ ໄປຫາເຂົ້າກິນນາລູກເອີຍ ໄດ້ລູກນ້ອຍແດ່ ໄປຫາແດ່ເຂົ້າແດ່. ລາວກໍຍັງທົນຢູ່ ລາວກໍເນາະ ບໍ່ຕິເພິ່ນແລ້ວພີ່ນ້ອງເນາະ. ລູກເອີຍ ລູກເອີຍ ເຈົ້າໄປສົ່ງຢູ່ເຮືອນ. ເຮົາເຫັນຢູ່ນຳທາງແລ້ວ ໂອ້ຍວ່າ ເຫັນເພິ່ນກຳລັງຢືນຖ້າ ຢືນຖ້າຫຍັງເນາະ ກໍເລີຍເຂົ້າມາຖາມເບິ່ງວ່າ ແມ່ຍ່າໄລ່ໜີໃຫ້ເມືອເຮືອນ ເງິນກີບກໍບໍ່ມີ ວ່າໃດບາດນີ້ເນາະ. ບໍ່ມີ ກໍບໍ່ໄດ້ຫາ ບໍ່ມີຜົວ ມີແຕ່ຫາຜູ້ສາວ ມີແຕ່ໄດ້ຜູ້ສາວ. ແມ່ນເຂົາລວຍເຂົາໄດ້ລູກເອີຍນະ ແມ່ນເຮົາທຸກຍາກເຮົາບໍ່ໄດ້. ແຕ່ເຂົາບໍ່ຢາກ ເຂົາໄປສົ່ງຄົນອື່ນແທ້ ລູກນີ້ເຈົ້າກໍບໍ່ມີ. ຜົວກໍຊິມາສົ່ງກໍບໍ່ມາເນາະ. ບໍ່. ຜົວເຂົາມາຮອດເຮືອນ ເຂົາມາແລ້ວເດ້ ເຂົາມາເທື່ອໜຶ່ງ ເຂົາໄປລັກເຮົາລູກເດ້ ຢູ່ເຮືອນ ເຂົາບໍ່ເມືອເລີຍລູກ. ເອົາເວົ້າຄືນກັບແມ່ຍ່າເຂົາເຫັນ ໄປກັນແນວໃດ ເຈົ້າເຮັດແນວໃດແບບນີ້ ເຂົາໄປກັນ ຢາກໄດ້ລູກໃຜລະໄປສົ່ງຄືນ ເຂົາໄປ ຖ້າເຈົ້າບໍ່ຢາກ ເລົ່າເຖົ້າແກ່ຍັງເດ້ຢູ່ບ້ານເນາະ ເຮົາບໍ່ຢາກມີ ບໍ່ນະ ເຮົາຢາກໄດ້ເປັນລູກ ແມ່ມັນຈະໄປທາງໃດກໍໄປ ແມ່ຢາກໄດ້ນີ້ກໍໄດ້. ແຕ່ລາວເວົ້າ ລາວວ່າ ຄັນເຈົ້າໄປເຮືອນແມ່ເຈົ້າມື້ນີ້ ຂ້ອຍບໍ່ໄດ້ໄປເອົາເດ້ເຈົ້າໃດ ເອົາແຕ່ລູກໃດ. ລາວບອກວ່າ ເຈົ້າຊິຢູ່ກໍຢູ່ລະ ເຮືອນເຈົ້ານະ ເອົາແຕ່ລູກລະ. ແມ່ຍ່າຂ້ອຍກໍໃຫ້ເມືອ ໃຫ້ເມືອນີ້ ແລ້ວເຂົາບໍ່ໃຫ້ໄປອີກຢູ່ບ້ານເຂົາ ເຂົາເອົາເລີຍລູກ ເຂົາວ່າ ເຂົາຊິລ້ຽງ. ໂອ້ຍ ເອົາເນາະ ເອົາຄ່ະ ເອົາຄ່ະລ້ຽງໂລດ. ບອກເຂົາວ່າ ຄັນເຈົ້າເມືອນີ້ ຂ້ອຍບໍ່ໄດ້ໄປຫາເດີເຈົ້າເດີ. ນີ້ຂ້ອຍ ກໍລູກເອີຍ ຄັນວ່າລູກນີ້ໃຫ້ຈະມີຢາສະຫຼົບ ແຕ່ວ່າ ບອກເຂົາວ່າ ແມ່ເຂົາບອກວ່າ ຢູ່ໃສຜົວເຈົ້າ ໂທຫາແມ້. ພໍ່ຂ້ອຍເວົ້າຜົວຂ້ອຍອີກ ເຂົາບອກວ່າ ໃສຜົວຂ້ອຍ ພໍ່ຂ້ອຍແຫຼະນັ້ນ ເຂົາບອກວ່າ ຜົວເຈົ້າແຫຼະນັ້ນນະ. ວ່າພໍ່ເຈົ້າເປັນຜົວເຈົ້າອີກ. ໂດຍ. ຄືວ່ານັ້ນເນາະ. ຕາມເຂົາ ເຂົາຈະໄດ້ບົດເນາະ. ຕາມເຂົາ. ແມ່ລາວດ່າຂ້ອຍ ຮອດແມ່ຂ້ອຍ ພໍ່ຂ້ອຍກໍດ່າອີກ. ແລ້ວພວກຂ້ອຍກໍບໍ່ໄດ້ເວົ້າຫຍັງ ແມ່ເຂົາດ່າ. ພວກເຈົ້າບໍ່ໄດ້ວ່າຫຍັງເນາະ? ບໍ່ໄດ້ເວົ້າຫຍັງ. ອໍ. ເຂົາບໍ່ຫຍັງ ເຂົາ ຈະດ່າຫຍັງ ຄັນພໍ່ແມ່ເຂົາດ່າເນາະລູກເນາະ. ພວກມັນດີ ມັນໃຈດີ ມັນເຮັດດີແຫຼະ. ມີແຕ່ແມ່ຍ່າເຂົາບອກວ່າ ໄປໂລດ ເມືອໂລດເຮືອນເຈົ້າ ເກັບແມ່ເສື້ອເຈົ້າແມ່ເມືອ. ຂ້ອຍກໍເມືອແຫຼະ ບັດເພິ່ນເອົາລູກຂ້ອຍຊິເມືອນີ້ ຜົວຂ້ອຍກໍຍາດອີກ ຍາດເອົາລູກແລ້ວກໍເມືອເລີຍ. ແມ່ມາໃສຈ້ະແມ່? ມາແຕ່ເຮືອນລະຊາລ້ວນປະເທດເລີຍ. ນ້ອງສາວຜົວມັນເປັນໄຂ້ ໄປຢາມເຂົາ. ແລ້ວຊິເຮັດຈັ່ງໃດບາດນີ້ເນາະ ກັບລູກສາວກັບລູກເຂີຍ? ໂອ້ ອັນນີ້ນະ ອາຕັກເດ້. ແປວ່າຫຍັງເນາະ? ລາວວ່າ ເຮົາກໍບໍ່ຮູ້ຄືກັນນະລູກເອີຍ. ເຈົ້າຊິປ່ຽນແປງຈັ່ງໃດແບບ ເຈົ້າຊິປະກໍປະແລ້ວລູກເອີຍ ຢ່າແລ້ວ. ນີ້ຖ້າເບິ່ງຜົວຂ້ອຍກ່ອນ ຈັກລາວມາຈັກບໍ່ລະ. ຖ້າເບິ່ງທາງຜົວເນາະ. ໂດຍ. ຖ້າຜົວເພິ່ນຊິມານຳກະຈັ່ງວ່າກັນເນາະ. ໂດຍ. ສອງເທື່ອເລີຍລູກເອີຍ ມາຢູ່ເຮືອນ ບໍ່ແມ່ນເທື່ອໜຶ່ງ. ແມ່ຍ່າຂ້ອຍຢາກເອົາແຕ່ລູກຂ້ອຍ ຕອນຂ້ອຍ ເຂົາເຫັນແລ້ວ ແຕ່ເຂົາເອົາແລ້ວ ເຮົາເບິ່ງແລ້ວລັກສະນະແຕ່ເຂົາເອົາ ມັນເອົາ ມັນເກີດລູກ ໄປຢູ່ໂຮງໝໍ ໂອ້ຍ ໄດ້ລູກ ກໍມັນເກີດຜູ້ດຽວ ຄັນວ່າເຮົາບໍ່ໄປແລ້ວລູກເຮົາ ຄັນເຮົາບໍ່ໄປ. ລູກເຈົ້າລະຄອດຢູ່ໂຮງໝໍບໍ່? ໂດຍ. ໂຮງໝໍ ກໍຢູ່ໂຮງໝໍ. ຜົວບໍ່ໄປເບິ່ງບໍ່? ຜົວໃຫ້ກະເຕັກໄປຕັກນ້ຳນີ້ ເອົາຄືນໃຫ້ເມຍ ບະ ມີແຕ່ນອນແຕ່ເຮືອນແມ່ເຊີຍໆ ນອນ ຄັນເຮົາບໍ່ໄປແລ້ວລູກເອີຍ. ແຕ່ນັ້ນແຫຼະເຮົາເຫັນແລ້ວມັນ. ໂດຍ. ໂອ້ຍ ເຮົາແລ້ວ ລັກສະນະເຂົາບໍ່ແມ່ນຄືເຮົາ ເຮົາເວົ້າຄວາມຈິງແລ້ວຄວາມຈິງໂລດ ເຂົາບໍ່ ລູກເອີຍ ເຮົາເຫັນແລ້ວ ນີ້ໃຫ້ກະເຕັກ. ອັນນີ້ທາງແມ່ຍ່າຂ້ອຍກໍບໍ່ໄດ້ ຢາກເຂົ້າລູກເອີຍ ຢາກເຂົ້າ ແມ່ເອີຍ ເຮົາຢາກກິນເຂົ້າ ພໍ່ເດ້ ເງິນໄຖນາແດ່ ໄປສົ່ງໃຫ້ເຂົ້າໃຫ້ລູກ ຄວາມແພງລູກ ລູກເຂີຍ ຄວາມແພງ. ພໍ່ຂອງນ້ອງ ເອີ ອະລຸນນີ້ ເອີ ໄປສົ່ງເຂົ້າໃຫ້ລູກເຂີຍອີກ. ເອີ ສົ່ງເຂົ້າໃຫ້ລູກເຂີຍ. ເພາະວ່າທາງເພິ່ນບໍ່ໄດ້ເຮັດໄຮ່ເຮັດນາບໍ່? ເຮັດຢູ່ ແຕ່ ເຮັດ ມີແຕ່ຜູ້ດຽວເຮັດ ມີແຕ່ເມຍເຮັດ ຜົວບໍ່ໄດ້ເຮັດ ຂີ້ຄ້ານ ເຈົ້າຢູ່ທົດກໍເຈົ້າໄດ້ ຢູ່ເປັນເຮືອນ ເຈົ້າບໍ່ຢູ່ກໍຢ່າແລ້ວ. ແນວນັ້ນຜົວເວົ້າ ຜົວເຂົາບອກວ່າ ຄັນເຈົ້າຢູ່ໄດ້ເຈົ້າກໍຢູ່ໂລດ ຄັນເຈົ້າຢູ່ບໍ່ໄດ້ເຈົ້າກໍເມືອເຮືອນແມ່ເຈົ້ານະ. ນີ້ເດ້ ແບບ ໃຫ້ລາວກໍບໍ່ໄດ້ເຮັດນຳຂ້ອຍເດ້ ເຮັດໃຫ້ຂ້ອຍຢູ່ຜູ້ດຽວ ລາວວ່າ ຈະເຮັດຜູ້ດຽວເດີ ໄຫ້ເດີ ຂ້ອຍຢູ່ແຕ່ເຮືອນໃດ ແບບນີ້ນະ ຜົວຂ້ອຍ. ເຈົ້າເຮັດໄຮ່ເຮັດສວນຜູ້ດຽວ ເຈົ້າມາຈັກປີແລ້ວນ້ອງ? ໄດ້ລະ 2 ປີ. ເຮັດຜູ້ດຽວ 2 ປີແລ້ວ ໂອ້ ອົດທົນນະ. ໂອ້ ກໍສຸດສ່ຳນັ້ນແຫຼະເນາະ. ເອີ ສຸດສ່ຳນັ້ນແຫຼະ. ເຮັດໄຮ່ເຮັດສວນໂຕຄົນດຽວ. ເຂົາເບິ່ງແລ້ວ ໂອ້ ລູກໃຜເນາະ ເຂົາມາຫາກໍ 2 ເດືອນແລ້ວ ເຂົາເມືອຢູ່ເຮືອນຜົວເຂົາ ເມືອຢູ່ເຮືອນເຂີຍ. ເອົ້າ ຢູ່ໃສລູກເຮົາຈະກັບມາອີກ? ແມ່ຍ່າຂ້ອຍກໍບໍ່ໄດ້ເວົ້າຫຍັງ. ເຈົ້າຜົວ ພໍ່ຍ່າຂ້ອຍກໍບໍ່ໄດ້ເວົ້າຫຍັງ ໃຫ້ເມືອໝົດ. ເມືອນີ້ເຂົາບອກວ່າ ເຂົາເອົາແຕ່ຫຼານໃດ ຄັນເຈົ້າເມືອແລ້ວເຂົາບໍ່ໄດ້ມາ ປະເລີຍ. ພວກຂ້ອຍກໍບອກເລີຍວ່າປະເລີຍເດ້ເຈົ້າ ຈະເມືອນີ້. ບໍ່ເມືອຈະໄດ້ແມ່ຍ່າ ຢູ່ເນາະ. ໂດຍ. ເອີ ຢູ່ກໍເຂົາແມ່ຍ່າໃຫ້ຢູ່ກໍຢູ່ ແມ່ຍ່າວ່າ ນີ້ແມ່ຍ່າ ໃຫ້ຢູ່ ໃຫ້ເມືອກໍເມືອແລ້ວລູກເອີຍ. ແມ່ຍ່າເຂົາບອກວ່າເມືອໂລດເຈົ້າ ບໍ່ຕ້ອງຢູ່ເຮືອນຂ້ອຍ. ບອກຂ້ອຍເອົາລູກຂ້ອຍຍ່າງຕາມທາງ ແລ້ວພວກເຂົາມາອີກ. ໂອ້ ລູກເອີຍ ປ້ອນອີກ. ແມ່ຍ່າ ແມ່ຍ່າ ຊ່ຳນີ້ ຊ່ຳເຮືອນຂ້ອຍ. ຈູງລູກມາເທື່ອໜຶ່ງແລ້ວເນາະ ເຫັນທາງເນາະ. ໂດຍ. ມັນໄປດຶງເອົາລູກ ມາຈູງລູກເທື່ອໜຶ່ງແລ້ວ ແພດເດ້ ແພດອົງຈູວິຊິໂປນນີ້ໄປສົ່ງຢູ່ເຮືອນເຮົາເດີ. ໂດຍ. ມັນອັນໃດລູກນ້ອຍ ຍັງນ້ອຍໆ ລູກມັນຍັງ 2 ເດືອນ ເຂົາໄປສົ່ງຢູ່ເຮືອນ. ທ່ານໝໍໄປສົ່ງ ໂອ້ ລູກເອີຍ ຂອບໃຈມັນອີກ ບໍ່ໄດ້ໃຊ້ເງິນ. ໂດຍ. ອັນນີ້ແມ່ຍ່າຂ້ອຍໃຫ້ເມືອເລີຍ ບໍ່ໃຫ້ມາເມືອອີກຢູ່ເຮືອນ. ຖ້າວ່າຕອນເຫັນຕອນເພິ່ນອຸ້ມລູກມານະ ຄືຊິໄດ້ມາພ້ອມກັນຢູ່ນີ້ເນາະ. ເພິ່ນກໍຊິມານຳເອົາອີກຄືເກົ່າຫັ້ນແຫຼະ. ບໍ່ແລ້ວ. ນີ້ເຂົາເມືອແລ້ວ ແມ່ຍ່າເຂົາໄປ. ນີ້ແມ່ຍ່າຂ້ອຍບອກວ່າເອົາແຕ່ລູກນີ້ ແລ້ວເຂົາບໍ່ໄດ້ມາເລີຍຢູ່ເຮືອນຂ້ອຍ. ອັນເນາະ ພໍ່ແມ່ໂທ ໂທເຮັດຫຍັງບໍ່? ພໍ່ແມ່ເຈົ້າໂທເຮັດຫຍັງ ໃຫ້ເງິນບໍ່? ນີ້ ພໍ່ແມ່ໂທ. ບັດຂ້ອຍຊິໂທຫາພໍ່ແມ່ຂ້ອຍ ລາວບອກວ່າໂທເຮັດຫຍັງ? ພໍ່ແມ່ຈະໃຫ້ເງິນອີກຈັກລ້ານ ພໍ່ແມ່ຈະໃຫ້. ເຂົາບອກວ່າບໍ່ມີຫຍັງ ຂ້ອຍຢາກໂທ ເຂົາບອກວ່າ ໂທຫາພໍ່ແມ່ນະເນາະ. ໂດຍ. ໂທຫາພໍ່ແມ່ ໂທຫາໃຜກໍ ເອີ ລາວບໍ່ໃຫ້ໂທ. ອັນນີ້ໂທລະສັບລາວສອງເຄື່ອງ ລາວກໍບໍ່ໃຫ້ຂ້ອຍໃຊ້. ເອີ ສຳລັບປືນມັນກໍຫາຍສຳລັບ ອັນນີ້ຢູ່ນຳກັນເບິດນີ້ຫ້າຄົນບໍ່? ຫົກທັງລູກຊາຍ ເອີ ທີ່ມາຢູ່ ເອົາສ້າງຄອບຄົວເພິ່ນແລ້ວບໍ່ລູກ? ເອີ ຜູ້ເອື້ອຍຢູ່ບ້ານຫ້ວຍຊາຍ. ຜູ້ຫຼ້າຈັກປີລູກເຈົ້າ? ລູກນ້ອຍເຈົ້າຈັກປີ? ເອີຍ ຜູ້ຫຼ້າ ອັນນັ້ນບໍ່? ເອີ ຜູ້ຫຼ້າ. ມີແຕ່ຜູ້ຍິງເນາະ. ມີແຕ່ຜູ້ຍິງນະລູກ ບໍ່ມີຜູ້ຊາຍ. ເຮືອນເຮັດໄຮ່ເນາະ ເຮັດນາບໍ່ເຈົ້າ? ເອີ ເຮັດນາລູກ. ປີໜຶ່ງໄດ້ຈັກສອບເຂົ້າ? ໂອ້ ລູກເອີຍ ນ້ຳຖ້ວມເລີຍ ເຂົ້າເລີຍ. ທຸກປີ ບໍ່ໄດ້ 20 ປາຍສອບ. ນ້ຳຖ້ວມ. ອັນນີ້ກໍ ປີນີ້ເຮັດກະເຕັກກະ ປີກາຍນີ້ເຮັດກະເຕັກ ແຕ່ຫວ່ານແລ້ວເຂົ້າກາກໍຍັງນ້ຳຖ້ວມອີກ ຫ້າເທື່ອມາຖ້ວມ. ຫວ່ານອີກ ເອີຍ ຍັງເດືອນ 7 ເດືອນ 8 ກໍຍັງ ເດືອນ 9 ກໍຍັງດຳນາລູກເອີຍ. ເຂົ້າກາຫວ່ານມັນຫຍ້າມັນອັນນັ້ນແລ້ວ ມັນຫຍ້າແລ້ວ ມັນກໍມານ້ຳຖ້ວມມັນຕາຍໝົດ. ເອີ ນີ້ ເຮັດນາລະນານ້ຳຖ້ວມລູກເອີຍ ບໍ່ມີເລີຍ. ເຊື່ອນະຕອນປະໜຶ່ງຈົນ ເອົາບໍ່ໄປແລ້ວນີ້ ໃຫ້ເມືອເລີຍ. ໂທເປະເຈີມພວກແມ່ບັກຕາເບີ. ເຮົາມີແຕ່ຖ້າເບິ່ງຜົວເພິ່ນຊິມາ ໄປຈະໂທລູກແລ້ວເຂົາບໍ່ມີເບີເຂົາ ເຂົາບໍ່ໄດ້ຮັບ ເຮັດໄດ້. ໂດຍ ຈົນລູກມາຫາເອງພຸ້ນແຫຼະເນາະ. ເອີ ຢາກໄປຫາລູກ ເພາະສະນັ້ນເນາະແມ່ເນາະ. ເອີ ໄປຫາລູກ ຄຸນເຮົາຊິພາເຈົ້າໄປລູກເອີຍ ເຂົາບໍ່ແມ່ນຄືເຮົາທາງເຮົາ. ເອົາ ພີ່ນ້ອງເນາະ ແມ່ລູກເຂີຍບໍ່ຢາກເຫັນພໍ່ແມ່ ເຫັນ ບໍ່ຢາກເຫັນແມ່ເຖົ້າ ຂີ້ຂາດຈະໄປ. ເຂົາບໍ່ຖືກຕ້ອງເຂົາຈັ່ງ ມີແຕ່ລູກໄປຫາເອງແມ່ ໄປເດີ. ບໍ່ ເຮົາເສຍດາຍເດ້ ໄປຍ້ອນມາບໍ່ມີເຂົ້າເດ້ແມ່ເອີຍ ເຮົາຈະກິນເຂົ້າ ໄປສົ່ງເຂົ້າເອີຍ. ໄປສົ່ງເຂົ້າໃຫ້ລູກເຂີຍບໍ່ແມ່? ເອີ ໄປສົ່ງເຂົ້າລູກເຂີຍລູກເອີຍ. ໂອ້ຍເນາະ ຄັກອີ່ຫຼີອັນນີ້ເນາະ ທາງບ້ານເຮົາຊິບໍ່ໄດ້ເນາະຕູ້ເນາະ. ເອີ ລູກເອີຍ. ເຮົາລະແບບ ລູກໂຕນີ້ແຫຼະ ເຮົາຢູ່ທຸກຍາກນຳມັນ ທຸກນຳມັນ ມັນບໍ່ໄດ້ຖືກກັບຜົວມັນ. ບໍ່ມີເຂົ້າເຮົາໄປສົ່ງອີກ ມີຊີ້ໃຫ້ເຂົ້າ ໄປສົ່ງເຂົ້າຫັ້ນ. ກໍບໍ່ມີເຂົ້າ ແມ່ເອີຍ ບໍ່ມີເຂົ້າເດ້ ໂຕກໍໄດ້ກິນ. ຊ່ວງເຮືອນຜົວເຈົ້າເຮັດໄຮ່ປີໜຶ່ງຈັກສອບ? ບໍ່ຮູ້ນຳລາວ ເຂົ້າຂ້ອຍ ຄັນຂ້ອຍເຮັດໄຮ່ໄດ້ແຕ່ 10 ສອບຂາດ. ທີ່ເຮັດຜູ້ດຽວເນາະລູກເນາະ. ຜົວບໍ່ໄດ້ໄປຫາຮັບຈ້າງເຫລອ? ບໍ່ ຮັບຈ້າງ ລາວໄປຮັບຈ້າງ ລະຂ້ອຍບໍ່ໄດ້ເຮັດເງິນ ລາວໄປຮັບຈ້າງ. ອັນແມ່ຍ່າໄດ້ເງິນໄດ້ ເຂົາໄດ້ເງິນ ຢ່າໃຫ້ເດ້ ຢ່າໃຫ້ເດ້ ເມຍເຈົ້າເດ້. ໃສ່ໂລດຜົວລູກເອີຍ. ຜົວຂ້ອຍໄປເຮັດວຽກນີ້ ເງິນນີ້ຂ້ອຍໄລ່ໃຫ້ລາວເຮັດ ລາວໄປເຮັດວຽກ ໄດ້ຜົວ ຜົວຫາເງິນຢູ່ນອກ ໄດ້ປະມານ 2 ລ້ານ 2 ລາວໄດ້ເງິນ ແຕ່ຂ້ອຍຖາມລາວ ລາວບອກວ່າບໍ່ມີ. ແມ່ຍ່າຂ້ອຍກໍເລີຍດ່າຂ້ອຍແລ້ວ ລາວວ່າ ໃຊ້ເງິນເຈົ້າໄປເຮັດວຽກນະ ຢູ່ບ້ານແມ່ເຈົ້າ ແມ່ຍ່າເຈົ້າ. ຂ້ອຍບອກວ່າ ໃຊ້ເງິນ ຂ້ອຍບໍ່ມີເງິນ ຂ້ອຍວ່າ. ລູກເອີຍ ເຮັດວຽກກໍສອງມື້ຍັງຈະໄດ້ເງິນແດ່ ກໍວັນໜຶ່ງ 120,000. ຜົວຂ້ອຍ 2 ລ້ານ ຊື້ຂະໜົມລູກແດ່ ໄປໃຊ້ນ້ຳມັນລົດກັບຜົວໄປເອົາແດ່ ໄປໃຊ້ເງິນກໍ 200,000 ນະ. ແບບວ່າຜົວຂ້ອຍໄດ້ເງິນ 2 ລ້ານ 2 ແລ້ວ ຂ້ອຍບໍ່ໄດ້ເຫັນເລີຍເງິນນັ້ນນະ ເບິດ ເຂົາເອົາ ຈັກເຂົາໄປໃສ. ແຕ່ຄວາມຄິດຂອງເຈົ້ານີ້ ສ່ວນຕົວຂອງເຈົ້ານີ້ ຖ້າວ່າຜົວບໍ່ມາເອົານີ້ກໍຄືແມ່ນປະຢ່າຮ້າງກັນເນາະ. ປະເລີຍ ປະຢ່າຮ້າງກັນເລີຍ ແບບຜົວຂ້ອຍບໍ່ໄດ້ມາຫານະ. ແຕ່ຖ້າວ່າເພິ່ນກັບມາຫານີ້ ກໍກັບໄປຫາເຂົາອີກບໍ່? ບໍ່ ບໍ່ກັບ. ບໍ່ກັບແລ້ວເນາະ. ໂດຍ ຄັນເຂົາຢາກໄດ້ ຂ້ອຍໃຫ້ຢູ່ນີ້ເລີຍ. ໃຫ້ເອົາລູກມາລ້ຽງພີ້ເລີຍເນາະ. ໂດຍ. ເອົາລູກເພິ່ນຊິບໍ່ຄືນແລ້ວເພິ່ນເນາະ ເອົາລູກເພິ່ນຊິບໍ່ໃຫ້ແລ້ວລູກນີ້ເນາະ. ບໍ່ໃຫ້ ບໍ່ໃຫ້ເອີຍລູກ. ບໍ່ໃຫ້ ເຈົ້າເຊິ່ງບໍ່ໄດ້ໄປເວົ້າ. ໂອ້ ລູກເອີຍ ເຂົາຈະລ້ຽງໃຫ້ເຂົາລ້ຽງ. ເຮົາບໍ່ໄປເວົ້າຄວາມເອົາບໍ່? ຢາກເວົ້າຄວາມລູກເອີຍ ເວົ້າຄວາມ. ແຕ່ຂ້ອຍຢູ່ພຸ້ນແຫຼະ ແມ່ຍ່າຂ້ອຍຢາກໄດ້ແທ້ ແຕ່ລູກຂ້ອຍ ຂ້ອຍລາວໃຫ້ເມືອຕະຫຼອດ ແຕ່ຂ້ອຍບໍ່ໄດ້ເມືອ. ໂດຍ. ແຕ່ນີ້ລາວເວົ້ານຳພໍ່ຂ້ອຍ ເພາະວ່າເປັນຜົວຂ້ອຍ ຂ້ອຍບໍ່ຢູ່ບໍ່ໄດ້ລະ. ໄປຊິຕອນມາລູກນ້ອງ ເພິ່ນກໍມາກ່ອນເລີຍ. ໂອ້ ລູກເອີຍ ເອົາໄປສົ່ງເລີຍ. ເພິ່ນຊິເອົານົມໃສ່ໃຫ້ລູກກິນບາດນີ້? ກໍບໍ່ຮູ້ນຳລາວແຫຼະ ແມ່ຍ່າຂ້ອຍຢາກໃຫ້ລ້ຽງເດ້ ຢາກລ້ຽງ ຂ້ອຍກໍບໍ່ ຊື້ນ້ຳນົມມາລູກເອີຍ ເປັນຫຍັງ? ຊື້ນົມຂ້າບໍ່ໄດ້ກິນດອກ ຕອນຂ້ອຍຢູ່ນີ້ລາວບໍ່ໄດ້ກິນນົມລູກຂ້ອຍ ໄຫ້ຕະຫຼອດ. ກິນແຕ່ນົມແມ່ເນາະ. ໂດຍ. ມັນກໍໄດ້ປີປາຍບໍ່ລູກ ປີໜຶ່ງເນາະ. ເອີ ໄດ້ ບໍ່ຮອດນະ ຍັງບໍ່ຮອດປີໜຶ່ງ. ຍັງບໍ່ໄດ້ຍ່າງຊ້ຳເນາະ. ຍັງບໍ່ໄດ້ຍ່າງ ໄດ້ແລ້ວ 8 ເດືອນ ຮອດປີແລ້ວ. ອັນນີ້ແມ່ນເຮືອນຊານນ້ອງເນາະ. ເອີ. ທາງພຸ້ນກໍແມ່ນບໍ່ເຮືອນ? ເຮືອນເຂົາໄດ້ລູກ. ບ້ານກໍບ້ານໃຫຍ່ເຕີບເນາະ ເຂົ້າໄປໃນກໍເປັນບ້ານກັນອີກບໍ່? ເອີ ເຂົ້າໄປໃນບ້ານແກງກີ້ລູກ. ບ້ານແກງກີ້. ບ້ານແກງກີ້. ເປັນແກງກີ້. ອັນນີ້ບ້ານ ບ້ານມັນຈີ. ມັນຈີ. ມັນຈີ. ມັນ ກໍຮຽກວ່າມັນຈີນເນາະ. ເຮືອນນີ້ເຮັດໄດ້ຈັກປີແລ້ວແມ່? ເອີ ລູກໄດ້ແລ້ວ 2-3 ປີປາຍແລ້ວ. ທັງພໍ່ທັງໃດ ພໍ່ເຈົ້າໄປທາງໃດ ຜົວເຈົ້າ? ໄປແລ້ວ. ໄປເຮັດວຽກບໍ່? ບໍ່ນະ ລູກເອີຍ ໄປສົ່ງປຸຍ ເອົາຊອບປຸຍກິນແດ່. ຄ່າໂຮງງານໂອຍເປີເນາະ. ໂດຍ. ໂຮງງານຈີນພີ່ນ້ອງ ຍ່າງອອກໄປແມ່ນເປັນໄມ້ຫຍັງກໍບໍ່ຮູ້ ໄມ້ຢູຄາ. ໄມ້ຢູຄາທີ່ມັນແກ່ມາຈາກ ແມ່ນ ໄມ້ຢູຄາບົດ. ຄາບົດ. ບາງຄັນມັນກໍມາບໍ່ຮອດ ນອນຫງາຍທ້ອງຢູ່ແຖວອັນ ໜອງເຫັນເນາະ. ເອົາ ກໍມາສົ່ງນ້ອງເພິ່ນຮອດຕະຫຼອດຮອດຝັ່ງພີ່ນ້ອງເນາະ ຮອດເຮືອນຮອດຊານເປັນທີ່ຮຽບຮ້ອຍເນາະ. ໂອ້ຍ ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ໂດຍ. ຂໍອະນຸຍາດ ນ້ອງຈັກປີແລ້ວເຈົ້າ? 16. ໂອ້ຍ ຫາກໍ 16 ປີໜຶ່ງພີ່ນ້ອງເນາະ. ປີ. ໂດຍ. ໄດ້ເອົາຜົວຕັ້ງແຕ່ 13 13 ປີ. ເອົາຜົວມາ 3 ປີ ປາດ ໂອ້ ໄດ້ລູກອາຍຸ 14. ໂດຍ. 15 16 ໂອ້ ໄດ້ລູກອາຍຸ 15 ປີເລີຍເນາະ. ຊີ້ແຫຼະເນາະ ເດັກນ້ອຍ ເອົາເດັກນ້ອຍ ບໍ່ວ່າໃຜແຫຼະເນາະ ເຮົາກໍຄືກັນ ຖ້ວຍກັບບ່ວງກໍຍັງເຄາະກັນເນາະ. ໄດ້ແລ້ວ 18 19 ພຸ້ນ. ຍັງໄວລຸ້ນຢູ່ເນາະ. ອໍ ພີ່ນ້ອງເນາະ ທີແລກຖ້າວ່າເອົາກັນແຕ່ຍັງນ້ອຍກໍຊິຍັງຢາກຫຼິ້ນຢູ່ຫັ້ນນະ ເວົ້າງ່າຍໆຊະເນາະ. ບ້ານເພິ່ນກໍຫຼັງໃຫຍ່ຢູ່ເດ້ພີ່ນ້ອງເນາະ ໝູ່ບ້ານໃຫຍ່ຢູ່ວ່າຊັ້ນຊະ ຊັ້ນບ້ານຊ່ອງເຂົາເຈົ້າກໍໄດ້. ເຮັດຈັ່ງໃດເນາະ ບຸນວາສະໜານຳພາກັນມາໄດ້ສ່ຳນີ້ກໍສ່ຳນີ້ ກໍສຸດແລ້ວແຕ່ທາງນ້ອງເພິ່ນແຫຼະພີ່ນ້ອງເນາະ. ບາດນີ້ນ້ອງເພິ່ນຊິກັບຄືນບໍ່ ຫຼືຊິໄປຕໍ່ ຫຼືແນວໃດກໍສຸດແລ້ວແຕ່ທາງນ້ອງເພິ່ນເນາະ. ບັດຄິດຮອດລູກເດ້ ຊິເຮັດຈັ່ງໃດຊະນ້ອງ? ຢ່າມັນລະ. ຄິດຮອດລູກຢູ່ບໍ່ຕອນນີ້? ຄິດຮອດຢູ່. ຖ້າເປັນໄປໄດ້ຢາກໃຫ້ມາຢູ່ນຳເນາະ. ໂດຍ. ຖ້າເປັນໄປໄດ້ກໍຢາກໃຫ້ລູກຂ້ອຍໄປຢູ່ນຳ. ເຮັດແນວໃດລະ ມີແຕ່ຊິໄປເວົ້າເອົາແນວໃດຊິໄດ້ເນາະ ທາງພີ້ບໍ່ຄືທາງເຮົາເນາະ ບ່າວບຸນເນາະ. ທາງເຮົາກໍຊິເວົ້າເອົາໄດ້ຢູ່ ສ່ວນມາກຊິເປັນຜູ້ຍິງພີ່ນ້ອງເນາະ ມີສິດລ້ຽງລູກຫຼາຍກວ່າຜູ້ຊາຍວ່າຊັ້ນຊະເນາະ. ເຖິງຊິປະຊິຮ້າງກັນໄປຈັ່ງໃດກໍຕາມແຕ່ ນອກຈາກຜູ້ຍິງວ່າປະຕິເສດແລ້ວ ບໍ່ເອົາເດີລູກ ເຈົ້າໄປລ້ຽງໂລດ ຈັ່ງຊັ້ນແມ່ນພີ່ນ້ອງເນາະ. ແຕ່ວ່າໄປເວົ້າຄວາມກັນຢູ່ໃສ ຢູ່ໃສກໍຕາມແຕ່ພີ່ນ້ອງເນາະ ຜູ້ຍິງຊິມີເປີເຊັນໄດ້ລູກຫຼາຍກວ່າວ່າຊັ້ນຊະເນາະ ເພາະເພິ່ນຖືພາມາຕັ້ງວ່າ 9 ເດືອນພຸ້ນເດ້ເນາະ. ເອົາ ຜູ້ເປັນແມ່ຜົວກໍເຂົ້າທາງລູກຊາຍ ເຂົ້າຂ້າງທາງລູກຊາຍເນາະ. ທາງຜູ້ເປັນແມ່ ອັນນ້ອງອີຫຍັງ ນ້ອງອະລຸນນີ້ ເປັນໃດແມ່ ຄວາມຮູ້ສຶກເຫັນລູກມາໃນສະພາບແບບນີ້? ໂອ້ ລູກເອີຍ ເຂົາມາແລ້ວ ເຮົາກໍບໍ່ຮູ້ລະລູກເອີຍ. ໂອ້ ຈັກ ໂທລະສັບກັບຜົວບໍ່ໄດ້ໃຫ້ໂທ ເຮົາໄປໂທ ພໍ່ແມ່ເຂົາບໍ່ໄດ້ຮັບເດ້. ໂອ້ ຈັກໂທຫຍັງຕິ ໂທມາຊິເອົາເງິນໃຫ້ບໍ່ຕິ? ເນາະ ໂທຫາອັນ ເຄີຍແລ້ວ ເຂົາບໍ່ໃຫ້ໂທພໍ່ແມ່ເນາະ ພໍ່ແມ່ຢາກໂທ ໂທໃຫ້ໄດ້ ພໍ່ແມ່ຈະໂທໃຫ້ເງິນບໍ່? ເວົ້າແຕ່ເລື່ອງເງິນໂລດນີ້ເນາະ. ເວົ້າແຕ່ເລື່ອງເງິນເລີຍ. ເຈົ້າກໍໄປຫາມັນແຕ່ໃສ? ທັງ ເທົ່ານີ້ຫາເງິນຢູ່ໃສບໍ່? ນີ້ແຕ່ວ່າຖ້າວ່າຜົວມານີ້ກໍຊິໄດ້ເມືອຢູ່ນຳຜົວຄືເກົ່າບໍ່ລະ? ບໍ່ເມືອ. ບໍ່ເມືອ. ຖ້າວ່າຢາກຢູ່ນຳກັນນີ້ກໍໃຫ້ມາຢູ່ພີ້. ໂດຍ. ມາພີ້ຕ້ອງໄດ້ເຮັດວຽກໄດ໋ ຢູ່ເຮືອນ ຄືຢູ່ເຮືອນເຈົ້າຂອງບໍ່ໄດ້ໄດ໋ບັດນີ້ເນາະ. ໂດຍ. ຊັ້ນແຫຼະ ເພິ່ນຢ້ານເຮັດວຽກແຫຼະພີ່ນ້ອງ ເພິ່ນຈະບໍ່ມາຢູ່ເຮືອນທາງຜູ້ຍິງວ່າຊັ້ນຊະ. ເອົາ ກະແລ້ວແຕ່ທາງອັນຫຍັງ ບ້ານໃຜບ້ານເພິ່ນ ຄືທາງເຮົາກະສ່ວນມາກກະຊິມີແຕ່ຜູ້ຊາຍແຫຼະເນາະ. ເອົາ ຄັນຊັ້ນກະມີແຕ່ຈັ່ງໃດກະໃຫ້ນ້ອງເພິ່ນຄິດສຶກສາເອົາເອງເພິ່ນນັ້ນແຫຼະພີ່ນ້ອງເນາະ. ທາງເຮົາກໍຈະຄິດຈັບແຈງຊີ້ແນະແນວໃດໃຫ້ນ້ອງເພິ່ນ ກໍໃຫ້ນ້ອງເພິ່ນເລືອກເອົາແນວໃດ ນ້ອງເພິ່ນວ່າດີກໍວ່າດີຫັ້ນແຫຼະພີ່ນ້ອງເນາະ. ໃນເມື່ອຊີວິດຂອງຄົນສອງຄົນເພິ່ນຢູ່ນຳກັນເນາະ ເຮົາບໍ່ໄດ້ຢູ່ນຳເນາະ. ຖ້າວ່າໄດ້ມາຢູ່ນຳກັນເປັນຝັ່ງເປັນຝາແລ້ວກໍດີໄປເນາະ ຖ້າວ່າໄປແລ້ວກໍມາເປັນຊີ້ອີກນີ້ກໍ ໂອ້ຍເນາະ. ນ້ອງເພິ່ນກໍທົນເຮັດວຽກມາຈັກປີລະ ເຮັດໄຮ່ຜູ້ດຽວເຈົ້າ? 2 ປີ. 2 ປີ. ໂດຍ. ອັນທ້ອງ 9 ເດືອນນັ້ນ ຍັງເຮັດຢູ່ບໍ່ວຽກກໍໄດ້? ຍັງເຮັດຢູ່. 2 ປີປາຍພີ່ນ້ອງເນາະ. ຈັ່ງໃດກໍຄ່ອຍໂອ້ລົມກັນເນາະ. ເອົາ ທາງອ້າຍກໍຊິຂໍຕົວລຳລາກ່ອນ ມາສົ່ງຮອດຝັ່ງຮອດເຮືອນເດີເນາະ. ໄປລະ ສະບາຍດີເນາະ. ໂດຍ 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 ເນາະ ໂດຍ ອ້າຍ ເຂົ້າໄມນີ້ລະ. ຂໍໂທດເດີ. ພີ່ນ້ອງເນາະ ກະທາງເພິ່ນກັບບ່າວບຸນກໍຊິຂໍຕົວລຳລາກ່ອນເນາະ. ໂອ້ຍ ຄ່ອຍຄ່ຳລົງແລງພີ່ນ້ອງເນາະ. ກໍຊິໄປທາງອື່ນກ່ອນບາດນີ້ເນາະ. ຂຶ້ນໄປຍັງບໍ່ຮອດຈຸດໝາຍປາຍທາງຊ້ຳ ກັບລົງມາກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ທຸກຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ. ສະບາຍດີເຈົ້າ.